ຫຼາຍຄົນນີ້ກໍຖາມເຂົ້າມາວ່າມາຍານີ້ເວົ້າພາສາລາວ ຫຼືວ່າພາສາອັງກິດເນາະ, ຄືສອງພາສານີ້ໂນ ໂນ ໂນ ໂນເລີຍ. ຄືລາວນີ້ເວົ້າພາສາຂອງລາວເອງ. ຄືຂ້ອຍເອງກໍບໍ່ເຂົ້າໃຈຄືກັນ, ຄິດວ່າ FC ກໍໜ້າຊິບໍ່ຮູ້ດອກ, ມີແຕ່ມາມີຜູ້ດຽວນີ້ແຫຼະຮູ້. ມາມີລອງໂຊເບິ່ງດູ, ເຮັດແນວໃດເຂົ້າໃຈນີ້ ຄັນມາຍາເວົ້າອອກມານີ້. ລອງເອົາເປັນເປີດ ຫຼືວ່າໄຂເບິ່ງດູ, ມາຍາວ່າແນວໃດ? Oppo. Oppo ບໍ່ແມ່ນ Apple ຫັ້ນຫວາມາມີ? ໂອ້ Oppo ແມ່ນໝາຍຄວາມວ່າເປີດ. Open. ອໍ ດຽວຊິພະຍາຍາມຈື່. ແລ້ວອັນດັງໝາກກ້ວຍນີ້ເດ? ນີ້ ນານາ ນານາ. ບາງທີລາວອາດຈະເວົ້າປົນລາວ ແລ້ວກໍພາສາອັງກິດໄປພ້ອມເນາະ, ຄືບານານາຫັ້ນແຫຼະ. ແລ້ວຢ່າງຖືເກີບເດ ອາຈານຄິດທີ? ຖືຈື່ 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 ຖືຈື່. ມາຍາກໍຍັງຫົວ, ຜູ້ໃດຊິໄປເຂົ້າໃຈນະ, ຢູ່ບໍ່ຢູ່ມາຈື່ຈື່. ແລ້ວຍັງມີອີກບໍ່ອາຈານຄິດທີ? ປະ ປະນີ້ແປວ່າອັນໃດ? ໄປ. ອໍ ໄປມັນປະ ປະ. ໄປປະ. ດຽວຊິພະຍາຍາມເຂົ້າໃຈ, ຂ້ອຍກໍຮຽນໄປ. ມີອັນໃດອີກບໍ່ບັດນີ້? ອາຕາ ອາຕາ ແມ່ນເລີຍ ອາຕາ. Water. Water ອໍ ຄືນ້ຳມັນບໍ່? ມາອໍຕາ ອໍຕາ. ດຽວຊິພະຍາຍາມຮຽນເອົາ, ຊິຮຽນຕາມຄລິບນີ້ແຫຼະ ຊັ້ນຄັນວ່ານັ້ນ. ຄັນຢາກສື່ສານນຳມາຍານີ້ກໍຄືຕ້ອງໄດ້ຮຽນແລ້ວແຫຼະ. ມີພາສາເປັນຂອງຕົວເອງແລ້ວມາຍາເນາະ. ອາຮະ.